ລົງມື້ນີ້ມື້ອື່ນມັນຮູ້ຈັກເບິດໂລດໃດ ໃນໂລກນີ້. ລົງມື້ນີ້ຮູ້ຈັກມື້ນີ້ເລີຍ. ເອົາແລ້ວ ເຫັນບໍ່ ຄືນນີ້ໂທມາຫາຂ້ອຍຍາວໆໆ ຜູ້ຢູ່ໄກນະໃດ ຜູ້ຢູ່ໃກ້ຍັງວ່າຮູ້ຈັກແລ້ວ ຜູ້ຢູ່ໄກຢູ່ຊຽງຂວາງ ຫຼວງພະບາງບໍ່ ປາກເຊບໍ່ ປາກຊ່ອງ ສາລະວັນບໍ່ ເອົາ ເປັນແນວໃດຕູ້ ຄືເຫັນມາຫາແລ້ວກໍໃຫ້ເຈົ້າເວົ້າ ເຈົ້າຊິເວົ້າໄດ້ຕາມໃຫ້ມັນວິດ ຂ້ອຍມັນວິດຊະ ມັນເປັນແນວໃດຈັ່ງເວົ້າແນວນັ້ນລູກເອີຍ. ໂອ້ຍ ຖາມລູກຂ້ອຍ ລູກມັນກໍເວົ້າຄືກັນ. ເອົາໂກຍ ທຳມະຊາດ ມັນຫອບອີກບາດນີ້ກໍບໍ່ເຫັນໜ້າມັນເທົ່າຄູ່ມື້ນີ້ແຫຼະ. ຈັດເລີຍເນາະພໍ່ໃຫຍ່ເນາະ. ໂອ້ ມັນເບື່ອແຫຼະ ບໍ່ຈັກຄັນ ບໍ່ຈັກຂຽວນະ ເວົ້າ ເບື່ອ ເບື່ອໂຕເວົ້າອັນ ໂອ້ ເຈັບອີ່ຫຼີເນາະ ຮີຄັນຮີຂຽວນັ້ນແຫຼະ. ເອົາແລ້ວ. ຫົວຂີ້ປູນີ້ນະ ບ້ານຍາງ ທິດບ້ານດົງບັງນີ້. ຂ້ອຍໄປຮອດເຮືອນມັນ ຊ່າງເວົ້າເນາະ. ທີນີ້ມັນກໍຊິເອົາເມຍແລ້ວ ລູກມັນນັ້ນ ຢາກໄດ້ລູກເຂີຍ ລູກອັນນັ້ນ ລູກສອງຄົນນັ້ນ ມັນເອົານີ້ກໍດີ ໝໍນີ້ກໍດີ ມັນກໍມີຕູ້ໃນເຮືອນ ແຕ່ຄາວນັ້ນເອົາຕູ້ລົງເນາະ ໄປລົງບ້ານນັ້ນບ້ານນີ້ແລ້ວ ຂີ້ປູ ຈັກຍັງຫຼືຕາຍນີ້ ກໍບໍ່ທັນໄດ້ເຫັນໜ້າເຫັນຕາກັນຈັກເທື່ອດອກ ຕັ້ງແຕ່ຂ້ອຍຊູດພຸ້ນ ກໍເມື່ອອອກຈາກກັນກໍເລີຍຢ່າເລີຍ ແນວນັ້ນນະ. ເນາະ. ຈັ່ງວ່າຂ້ອຍຫຼາບແລ້ວບັດນີ້ ອັນສູດອັນຄົນອັນທີ່ວ່າອັນແນວບໍ່ມີອັນນັ້ນນີ້ ຂ້ອຍຫຼາບແລ້ວ. ຊິປາໃຫ້ລົງຄລິບລົງລາຍ ອັນຜູ້ຂ້ອຍສູດ ຂ້ອຍຢ່າບັດນີ້. ໃຜມີຜູ້ມາຫາຂ້ອຍກໍຊິປິດລັບບໍ່ນ້ອຍໆອີກ. ຂ້ອຍຢ້ານເປັນໂທດ. ບໍ່ວ່າຫຍັງດອກ ສູດ ຄັນໝູ່ພໍໃຈນະໄຄຢູ່ ຢ້ານໝູ່ບໍ່ພໍໃຈຫັ້ນນະ. ມັນຍາກເນາະ. ຄືກັນກັບສູດເມຍມາຫາຜົວແມ່ນບໍ່? ເມຍມັນບໍ່ພໍໃຈເດ້ ສູດມັນມາແມ່ນບໍ່? ມັນຮັກຄືຮອດຄືເຖິງແມ່ນບໍ່? ບາງເທື່ອເຂົາຜິດກັນຢູ່ເນາະພໍ່ໃຫຍ່ເນາະ. ລາງເທື່ອເຂົາຜິດກັນແລ້ວ ເຂົາຂາດບາດຕາຍ ເຈົ້າບັດສູດເຂົາມາຫາກັນຫັ້ນນະ. ບາດນີ້ລະ ມັນຊິໃຫ້ອັນ 100 ລ້ານ ຂ້ອຍກໍບໍ່ອອກປະຈານກັບເຂົາເລີຍ. ຂ້ອຍບໍ່ໃຫ້ໃຜເຫັນຮູບເຂົານັ້ນ. ທັງສູດນີ້ 1000% ຄັນບໍ່ໄດ້ຂ້ອຍກໍບໍ່ເອົານຳຈັກກີບ. ນີ້ນະ ຂ້ອຍເວົ້າແຈ້ງໂລດແຫຼະນີ້. ແຕ່ວ່າໃຜມາ ໃຜຢາກສູດຢາກຫຍັງກໍມາໂລດ ຂ້ອຍສູດໃຫ້ໄດ້. ຫາກຂ້ອຍຊິປິດລັບນີ້ ໃຫ້ມັນໄດ້ໂລດແຫຼະ. ສູດໃຜກໍດີ ຢູ່ບ້ານໃດກໍຕາມ ຂ້ອຍກໍຊິບໍ່ຖາມເຂົາ ຂ້ອຍກໍຊິບໍ່ມາອອກວ່ານີ້ແລ້ວດອກ. ເລື່ອງປາກຄົນນີ້ກໍມັນກໍດັງກວ່າຂ້ອງກອງຢູ່ແລ້ວ ມັນຫາກ ມັນໄຄແນ່ກວ່າເຮົາລົງຄລິບ. ອັນນີ້ລົງຄລິບນີ້ ລົງມື້ນີ້ມື້ອື່ນມັນຮູ້ຈັກເບິດໂລດໃດ ໃນໂລກນີ້. ລົງມື້ນີ້ຮູ້ຈັກມື້ນີ້ເລີຍ. ເອົາແລ້ວ ເຫັນບໍ່ ຄືນນີ້ໂທມາຫາຂ້ອຍຍາວໆໆ ຜູ້ຢູ່ໄກນະໃດ ຜູ້ຢູ່ໃກ້ຍັງວ່າຮູ້ຈັກແລ້ວ ຜູ້ຢູ່ໄກຢູ່ຊຽງຂວາງ ຫຼວງພະບາງບໍ່ ປາກເຊບໍ່ ປາກຊ່ອງ ສາລະວັນບໍ່ ເອົາ ເປັນແນວໃດຕູ້ ຄືເຫັນຄັກແທ້ ຂ້ອຍວ່ານັ້ນເດ້ ເຫັນແລ້ວບໍ່? ນີ້ແຫຼະ ຈັ່ງວ່າຂ້ອຍຈັ່ງວ່າບໍ່ຢາກເວົ້າຫຼາຍນະ ເວົ້າຫຼາຍແລ້ວມັນຫຼາຍ. ຄືຂ້ອຍນີ້ ຄັນວ່າໝູ່ເຫັນແລ້ວ ໃນຄລິບຂ້ອຍນີ້ແມ່ນບໍ່ ໝູ່ກໍຮູ້ຈັກ. ແມ່ນ. ຫຍັງກໍດີນັ້ນນະ ໃຜຊົ່ວໃຜດີເຂົາກໍຮູ້ແລ້ວ. ຂ້ອຍນີ້ບໍ່ໄດ້ຕົບຫຼັງອອກ ບອກທາງໄປກັບລູກກັບເມຍ. ຖ້າເມຍບໍ່ພໍມົກພໍໃຈ ປະ ຂ້ອຍກໍປະໄດ້. ເຂົາວ່າບໍ່ຄິດຮອດບໍ່ເມຍ? ໂຢ ກໍຄິດຮອດແນ່ແຫຼະເມຍເນາະ. ເວົ້າແນ່ບໍ່ເວົ້າ ຢູ່ກິນນຳກັນ ໄດ້ເພິ່ງພາອາໄສແຫຼະ. ຄິດຮອດ ຫາກແຕ່ວ່າ ອົດເອົາແລ້ວເນາະ ເປັນໄປແລ້ວ ເນາະ ຄິດຮອດແລ້ວກໍເຮົາກໍອົດເອົາ ເພາະວ່າມັນເປັນໄປແລ້ວເດ້. ຄັນຄິດຮອດຫຼາຍໆ ກໍຍັງເອົາມາບໍ່ໄດ້ຢູ່ ໝູ່ບໍ່ມັກໂຕ. ສະແດງວ່າມັນບໍ່ແມ່ນເນື້ອຄູ່ເຮົາເນາະ ພໍ່ໃຫຍ່. ຄັນວ່າໝູ່ມັກໂຕນັ້ນ ບໍ່ຄິດຮອດກໍມາ. ເຫັນບໍ່ ຜູ້ເຂົາຕີກັນຈົນເລືອດແຕກຢາງຕົກອອກ. ກໍສາມເທື່ອສີ່ເທື່ອກໍຍັງຄືນມາຫາກັນ. ອັນນີ້ນັ້ນ ໂອ້ຍ ເວົ້າແຕ່ປາກກໍໄປນະ. ເວົ້າແຕ່ປາກກໍບໍ່ໄດ້ແມ່ນຊິເວົ້າເຈັບແສບປານນັ້ນ ໝູ່ກໍຍັງຢາກໜີແຕ່ເຮົາແຫຼະ. ຢ່າແຫຼະ ເຮັດແນວໃດຊັ້ນ ວຸ່ນວາຍພຽງ ມັກແຕ່ເຮົາ ໝູ່ບໍ່ມັກ ມັນຊິໄດ້ບໍ່ຊັ້ນ? ຕົບມືວ່າເບື້ອງດຽວມັນຊິດັງບໍ່? ບໍ່ດັງເລີຍເນາະພໍ່ໃຫຍ່ເນາະ. ມັນບໍ່ດັງຈັກເທື່ອ. ມັນກໍຖືກແຕ່ລົມວອຍໆ ແລ້ວເຢັນຈ້ອຍໆ. ເອົາແລ້ວ ຈັ່ງຊັ້ນແຫຼະ ຈັ່ງວ່າຂ້ອຍ ຈັ່ງວ່າຂ້ອຍບໍ່ເວົ້າຫຼາຍເດ້ ຂ້ອຍເວົ້າພໍດີສົມຄວນ. ແມ່ນຫຍັງກໍເບິ່ງເອົາເດີ ອັນນັ້ນເດີ ປາແດກປາຕຳຢູ່ໃນຫັ້ນເບິດ. ໝາກພິກແປ້ງນົວຢູ່ໃນຫັ້ນເບິດ. ແມ່ລ້ຽງເນາະ. ຄົບເບິດຢູ່ໃນເຮືອນນັ້ນ. ນ້ອງລ້ຽງເດ້ ໂອ້ຍ ແມ່ລ້ຽງ. ນ້ຳຕານກໍມີ. ຄົນເຮັດຄົງຢູ່ກິນ. ບໍ່ແມ່ນວ່າບໍ່ມີຫຍັງຫຼາຍ ປາແດກກະຕຸກອັນນັ້ນ ຄັນຕາມຂ້ອຍກິນຜູ້ດຽວນັ້ນ ເບິດປີນີ້ກໍບໍ່ເບິດ. ວ້າ ແຕ່ປານນັ້ນບໍ່ພໍ່ໃຫຍ່? ເອົາແລ້ວ ຫຼາຍແທ້ບໍ່? ກະປຸກນ້ຳສີນັ້ນ ເຈົ້າເຄີຍເຫັນບໍ່ ກະປຸກນ້ຳສີນັ້ນ? ປາແດກຕວງບໍ່ພໍ່ໃຫຍ່? ປາແດກແບບໂຕຊ່ຳ 3 ນິ້ວ 4 ນິ້ວນີ້. ອັນຄັນວ່າຜູ້ມັກໝົກກິນ ໝົກປາໝົກຫຍັງນັ້ນ ໝົກປາແດກເນາະ. ໂທ້ ໄປຊອຍຫາງຜັກ ຫົວຜັກລົງໃສ່ວ່າຊັ້ນ. ໄປໝົກ ປາໂທ ຊາດຫາຂ້ອຍບໍ່ໝົກ ປາຊຸມໃນດອງເອົາໃຫ້ກໍຍັງໂຕໜຶ່ງ. ຂ້ອຍທອດເຊົ້ານີ້ສອງໂຕ. ລົງເພຈບໍ່ຂຶ້ນ ບໍ່ຟີດ ລົງເພຈຕິກຕັອກ. ໂອ້ຍ ຄັນເວົ້າແລ້ວບໍ່ແມ່ນເລົ່າຊາດທ່ານຂວັນກັບເມຍດອກ ຄັນຄົນຢາກເປັນເຮືອນເປັນຊານເນາະ ຂອງເທົ່ານີ້ມັນຊິພໍຮ້າຍພໍກຽດກັນຈັ່ງ ຢ່າມັນແຫຼະ ຮ້າຍກໍຮ້າຍໄປ. ສົມມຸດ ຄືວ່າແລ້ວ ຄັນເຂົາບໍ່ໂທມາ ບາງເທື່ອກໍພໍ່ໃຫຍ່ກໍເຮັດວຽກແນວດ້ານນີ້ເນາະ ພໍ່ໃຫຍ່ເນາະ ທັງໄມ້ທັງຢາເນາະ ຄົນເຈັບຄົນປວດ ເດິກດື່ນ ບາງເທື່ອເຂົາກໍໂທມາໄດ໋ພໍ່ໃຫຍ່. ເຈັບຕອນກາງຄືນເຂົາກໍໂທມາໄດ໋. ໃຜ? ບໍ່ ໄປສົມມຸດໂທມາຫາພໍ່ໃຫຍ່ຫັ້ນນະ. ຄືເຂົາເຈັບເຂົາປວດກາງຄືນເຂົາໂທມາ. ຄືນນີ້ 11 ໂມງ ໂທມາ. ພັດສຽງປາກພັດ ຄົນນັ້ນໄທວຽງຈັນທາງນັ້ນ ມັນສຽງປາກນົງນີ້ມັນນະ ຈັກໜ້ອຍເນາະ. ເຈົ້າຢູ່ໃສວ່າຊັ້ນ ເຈົ້າຢູ່ໃສ? ແມ່ນຫຍັງເນາະນີ້ ແມ່ນຫຍັງຂ້ອຍວ່າ. ໂອ້ ເຈົ້າເວົ້າຫຍັງ? ເຈົ້ານັ້ນຢູ່ໃສ? ເອົ້າ ແມ່ນວ່າເວົ້າຫຍັງກໍຕົວເອງວ່າ ຢ່າງນີ້ວ່າຢູ່ໃສ ຢູ່ໃສ ເຈົ້າຢາກເຮັດຫຍັງຕົວເອງວ່າ. ພໍ່ໃຫຍ່ຄົນຫຼໍ່ຢູ່ໃສ? ເອົ້າ ຂ້ອຍຢາກຖາມເຈົ້າວ່າ ເປັນໃດເລື່ອງເມຍເຈົ້າ ປະກັນແລ້ວບໍ່ ຫຼືໃດ? ປະແລ້ວໃດ ຄືວ່າບໍ່ເຫັນລົງຄລິບ ເຂົາວ່ານະ. ບໍ່ ຕອນປະນີ້ບໍ່ໄດ້ລົງ ຄືວ່າຕອນຖຽງຕອນເວົ້າກັນລະ ຄືວ່າເມຍຢືນຮ້ອນຢູ່ວ່າຊັ້ນນະ. ເຈົ້າຢາກເຮັດແນວໃດ? ຢາກຖາມລາວວ່າ ປາໂທ້ ເມຍເຈົ້າພິລຶກອີ່ຫຼີເນາະ ວ່າຊັ້ນນະ. ຈັກວ່າແລ້ວ ໝູ່ເຈົ້າກໍເຫັນ ຈັກພິລຶກບໍ່ພິລຶກແລ້ວວ່າ. ໂອ້ຍ ຕູ້ເອີຍ ຄັນເປັນດັ່ງນັ້ນນະ ມັນຢູ່ນຳກັນບໍ່ໄດ້ດອກ. ຂ້ອຍນີ້ກໍ ຄັນວ່າຜົວຂ້ອຍເປັນແນວແບບເມຍເຈົ້ານີ້ ຂ້ອຍກໍຊິຢູ່ນຳບໍ່ໄດ້ດອກ. ຮັກຜົວຂ້ອຍນະ ໂອ້ຍ ລາວວ່າ ຂ້ອຍກໍບໍ່ມັກເວົ້າ ລາວວ່າ ຜູ້ສາວລາງເທື່ອມາຮອດເຮືອນ ລາວວ່າ ມານຳນະ. ໂອ້ ລາວເວົ້າ ໂອ້ ໂອ້ ມາຮອດເຮືອນ ມາແລ້ວກໍວ່າຄົນລຶ້ງເຄີຍກັນ ຂ້ອຍກໍບໍ່ຖື ບັດເວລານອນ ບັດມານອນນຳຂ້ອຍ ລາວວ່າ. ນ່າ ເຫັນບໍ່ ຜູ້ມັນດີ ເນາະ ພໍ່ໃຫຍ່. ລາງເທື່ອກໍໂທມາ ອອກມາຫາແດ່ ຈັ່ງຊັ້ນຈັ່ງຊີ້ກໍມີ ລາວວ່າ. ແມ່ນ ອັນບອກໃຫ້ຜົວລາວອອກໄປ ລາວກໍ ໂອ້ຍ ຄານັ້ນຄານີ້ ຜົວລາວກໍດີຢູ່ໃດ໋ ລາວວ່າ. ໂອ້ ຂ້ອຍກໍມາເຫັນ ຄານັ້ນຄານີ້ ຊິບໍ່ໄດ້ອອກໄປແລ້ວ ເວລາອັນຢູ່ນຳຂ້ອຍ ລາວວ່າ. ລາງເທື່ອວ່າບໍ່ໄດ້ຢູ່ກໍບໍ່ຈັກ ລາວອອກໄປຫາເຂົາກໍບໍ່ຮູ້ດອກ ລາວວ່າ. ລາວເວົ້າຂ່າວຢູ່ໄດ໋ ອີນາຍນັ້ນ. ຕົວເອງວ່າ ໂຢ້ ເວົ້າແລ້ວກໍບໍ່ວ່າຜູ້ຊາຍແມ່ຍິງ ແມ່ຍິງນີ້ບໍ່ຄ່ອຍຊິເປັນດອກ ລາວວ່າ. ເປັນຄືຜູ້ຊາຍນະແປະ ອັນມີຜົວແລ້ວຊິອອກໄປຫາອັນຜູ້ບ່າວຜູ້ແພ້ວນະ ມັນບໍ່ເຄີຍດອກ ລາວວ່າ. ຄັນຜູ້ຊາຍນີ້ມີເມຍຢູ່ ມັນກໍໄປໄດ້ ລາວວ່າ ໄປຫາຜູ້ສາວນີ້. ຜູ້ຊາຍໄດ້ພໍ່ໃຫຍ່ ມີເມຍກໍໄປບໍ່? ໄປແລ້ວຜູ້ຊາຍນີ້. ອໍ ໂຕຂຽວນີ້ເນາະ. ເອົາແລ້ວ ຂອງມັນຫາກິນແນວນັ້ນເດ້ຜູ້ຊາຍ ເນາະ ພໍ່ໃຫຍ່. ແມ່ຍິງນີ້ມີຜົວນີ້ມັນບໍ່ຫັນໄປໃດ ໄປຫາຜູ້ບ່າວນີ້ ບໍ່ກ້າເນາະ ແມ່ເນາະ. ຄັນຜູ້ຊາຍນີ້ໄປຫາຜູ້ສາວນີ້ໄປ. ໂອ້ ເວັ້ນຈາກແຕ່ມັນຕັດສິນໃຈວ່າເອົາຜູ້ນີ້ໄດ້ອີ່ຫຼີ ປະຜົວນີ້ ກໍມີຢູ່ແນວນັ້ນກໍມີໄດ໋. ມີແລ້ວເນາະພໍ່ໃຫຍ່ເນາະ. ມີ ປະຜົວໄປເອົາຜູ້ບ່າວແລ້ວນີ້ ກໍຫຼາຍໆຢູ່ດອກ ບໍ່ແມ່ນວ່າບໍ່ມີດອກ ມີ ຫາກແຕ່ວ່າມັນຕັດສິນໃຈເອົາໄດ້ ພຸ້ນແຫຼະມັນຈັ່ງປະກັບຜົວຫັ້ນນະ. ແມ່ນແລ້ວ ລາງເທື່ອເດ້ນີ້ນະ ນີ້ນະ ຢູ່ໃກ້ໆນີ້ ບ້ານຫ້ວຍເມົານີ້ ກັບຜູ້ສາວນີ້ແມ່ນບໍ່? ມັນຕົວະໃຫ້ປະເມຍ ປະແລ້ວມັນບໍ່ເອົາຊະ. ອ້າວ ຜູ້ສາວຫັ້ນບໍ່ພໍ່ໃຫຍ່? ເອົາຜູ້ສາວແລ້ວບໍ່ເອົາ. ເຂົາເວົ້າຢູ່ວານ ວານມື້ຊືນນີ້ເຂົາເວົ້າ. ໂອ້ຍ ມັນຊາດຊວມນຳໜ້າມຶງແດ່ ບ້າຕົວເອງວ່າ ໃຜເຮີ້ຍ ເຂົາຫາກຮູ້ຈັກຢູ່ ຫາກລືມຊື່ໆ ມັນຜູ້ສາວຂ້ອຍກໍຮູ້ ຜູ້ບ່າວຂ້ອຍກໍຮູ້ຢູ່. ອັນນີ້ມີເມຍຢູ່ ຜູ້ສາວຕົວະຊິເອົາເດ້ ບັດນີ້ປະໂລດເມຍໂຕ ປະແລ້ວຊິໄປເອົາມັນໂລດ ມັນບໍ່ເອົາຊະ. ເພິ່ນປະເມຍມື້ນີ້ ມື້ອື່ນລະໄປເອົາເຂົາ ລະເຂົາບໍ່ເອົາເພິ່ນ ເຂົາບໍ່ເອົາເພິ່ນ ແນ່ ນີ້ເຂົາເລົ່າ ຕົວເອງຈະມາຫົວ ບາບເນາະພໍ່ໃຫຍ່ເນາະ. ອັນນີ້ແຫຼະບາບເດ້ນີ້. ເອົ້າ ເອງວ່າ ບໍ່ ໝໍນີ້ກໍໝໍໜຶ່ງແລ້ວວ່າ ນີ້ນະ ມັນຫຼາຍຄົນຫຼາຍເປັນ ນີ້ເວົ້າພື້ນ ຊັ້ນແລ້ວມັນຍິງຕົວະເອົາ ຕົວະຜູ້ຊາຍນະ. ບໍ່ພໍ່ໃຫຍ່ ເຈົ້າວ່າເຂົາເຫັນເພິ່ນມີເງິນມີຄຳ ເຂົາຫຼໍ່ເອົາເງິນມາຈັງເນາະ. ເອົ້າ ກໍແນວນັ້ນແຫຼະ. ຢ້ານແມ່ນແຫຼະພໍ່ໃຫຍ່ເອີຍ. ເດ້ ບັກອັນນີ້ຢູ່ໃນນີ້ກໍ ຜູ້ສາວເຫັນນັ້ນ ມັນກໍເປັນຮ່າງສອງສາມຮ່າງແຫຼະ. ຜູ້ສາວເຫັນມັນມີເງິນ ຫຼໍ່ເອົາເງິນມັນ ມາເອົາແລ້ວກໍບໍ່ໄດ້ເຫິງເດ້. ເອົາຂ້າງແນ່ເດ້ ມັນກໍດີ. ໂອ້ ເອົາກໍປະກັນແລ້ວບັດນີ້ ຜູ້ສາວຕ້ອງໆແລ້ວມັນເອົານີ້ກໍດີ. ຈັ່ງຊັ້ນນະ ກໍຄືກັນກັບຂ້ອຍນີ້ແຫຼະ ກໍບໍ່ເວົ້າບ່ອນອື່ນ ເວົ້າຂ້ອຍເອງນີ້ແຫຼະ. ເວົ້າຕົວເອງຊະເນາະພໍ່ໃຫຍ່ເນາະ. ເວົ້າຂ້ອຍເອງນີ້ແຫຼະ. ຄົນຜູ້ສາວອັນຕິດຢູ່ຫັ້ນເອົາຢູ່ນີ້ນະ ກໍຍ້ອນເງິນນີ້ແຫຼະ. ຄັນບໍ່ມີເງິນ ມັນບໍ່ແມ່ນຜູ້ສາວນັ້ນ ແມ່ຍິງນັ້ນເປັນບ້າ ມັນຈັ່ງຊິມາເອົາເຈົ້າ. ແມ່ນ ມັນຫາເງິນນຳເຮົາ. ແມ່ນແລ້ວພໍ່ໃຫຍ່. ເຮົາມີເງິນແລ້ວ ບໍ່ອຶດຜູ້ມັກເຮົານະ. ແມ່ນ ມັນເອົາໄປແລ້ວກໍບໍ່ມີອາຊີບແລ້ວນີ້ ມີຜົນປະໂຫຍດຫຍັງ? ອັນນີ້ກໍ ຂ້ອຍກໍຍັງ ບາງທີມື້ອື່ນນີ້ຊິເຂົ້າໄປຖາມອັນສ່ຽວເຈົ້າ ຢາກໄດ້ອັນໂທລະສັບໃຫ້ຫຼານນີ້. ຊື້ໂທລະສັບໃໝ່ບໍ່ພໍ່ໃຫຍ່ບໍ່? ແລະເຂົາອັນສົ່ງອັນນີ້ມາໃນນີ້ນັ້ນ ມັນກໍຊິເປັນຕາໃຊ້ຢູ່ບໍ່? ໂຕໃດພໍ່ໃຫຍ່ນະ? ໂທລະສັບຢູ່ໃນອັນນີ້ນະ. ໂອ້ຍ ເຂົາສົ່ງອັນນີ້ມານີ້. ບໍ່ເອົາພໍ່ໃຫຍ່ ຄັນມັນເພແລ້ວເຮົາຢ້ານເຮົາແປງບໍ່ໄດ້ ມັນບໍ່ມີໝ່ອງໄປແປງບາດ. ມັນບໍ່ແມ່ນແປງຂອງເຂົາ ມັນອັນນັ້ນຢູ່ນະ ແປວ່າເຂົາສົ່ງມາຂາຍກໍແມ່ນ ມາຫຍັງກໍແມ່ນຫັ້ນນະ. ເອົາແລ້ວ ຊຸນີ້ບໍ່ຢູ່ກິນນັ້ນ ເຂົ້າປຸ້ນນຳບໍ່? ເມືອວຽກແລ້ວບໍ່ຈັກ. ຈັ່ງວ່າແລ້ວ ຄືບໍ່ເຫັນວ່າໄດ້ເມືອໂລດ. ວຽກດ່ວນ ວຽກດ່ວນເຂົາເຈົ້າໂທນຳ. ບໍ່? ແມ່ນ. ກໍຢ່າດອກ ຄືວ່າວຽກດ່ວນວ່າ ຄືບໍ່ເຫັນບອກວ່າເມືອເດີຊັ້ນຊິ ບໍ່ເຫັນເວົ້ານັ້ນເວົ້ານີ້ເນາະພໍ່ໃຫຍ່ເນາະ. ຊິເມືອກໍບອກກັນດີກວ່າເຮີ້ຍ. ເຫັນວ່າກໍດີ ຈັກໜ້ອຍລະເບື່ອຕາຍຢູ່ກາງທາງ ແລ້ວເຂົາຊື່ວ່າໄປໃສ ໄປຫາຕູ້ກ່ອນ ເພິ່ນວ່າຊິຂ້າເຮົາໄດ໋. ໂອ້ ແມ່ນແລ້ວເນາະ. ຕາຍຢູ່ທາງນະ. ໂອ້ ຕາຍ ຕາຍ ແຕ່ວ່າເບິ່ງນຳກັນນີ້ແຫຼະເຮີ້ຍ ຄົນຢູ່ນຳກັນນີ້ກໍດີ ເຂົາເມືອແລ້ວເດີ ເຂົາບໍ່ໄດ້ບອກເຮົາກໍດີ. ໄປເປັນຫຍັງຢູ່ກາງທາງນີ້ ເຂົາຊິສືບຖາມວ່າ ເອົາ ຈູນັ້ນໄປໃສ? ຖາມເມຍມັນ ເອົາໄປຫາຕູ້ກ່ອນໄດ໋ ເພາະວ່າເຂົາບໍ່ຖາມເດ້ ບໍ່ຜູ້ອື່ນນະ. ແມ່ນແລ້ວ. ຕາຍຢູ່ກາງທາງຫັ້ນໃດ໋. ເມືອແລ້ວກໍບອກກັນແດ່ວ່າ ເມືອເດີຕູ້ເດີ ຊັ້ນຊິ ເຮົາກໍຢາກຖາມໝູ່ເນາະ ມີກິດທຸລະຫຍັງທີ່ວ່າຈັ່ງວ່າເມືອໄວນະ. ຄັນບໍ່ມີອັນທີ່ແນວທີ່ຈຳເປັນນະ ມັນບໍ່ເມືອດອກ. ແມ່ນແລ້ວ. ມັນຕ້ອງເວົ້າຄຸຍກັນໄປຢູ່ນີ້ແຫຼະ. ແຕ່ເກົ່າກໍຢູ່ຈົນຄ່ຳຈົນມືດເນາະພໍ່ໃຫຍ່ເນາະ. ແຕ່ເກົ່າກໍຈົນຄ່ຳຈົນມືດກໍຢູ່ນຳກັນນີ້. ນີ້ແຮງເຈັບເລີຍນີ້. ຊຸມມັນ ສາວນົກສາວຫຼ້ານ້ອຍເອົາອັນເຂົ້າປຸ້ນມາພັນນີ້ ຢູ່ກິນນຳໝູ່ຊະກ່ອນກວ່າເຮີ້ຍ. ແມ່ນແລ້ວເນາະ. ກິນຫຼາຍກໍຄຳໜຶ່ງສອງຄຳກໍຢ່າ. ອັນນີ້ຄືຢ່າປົບກັນນີ້ ບໍ່ຄັກໄດ໋ຂ້ອຍໄດ໋. ມາຫາຂ້ອຍນີ້ ມາອີກຂະໜາດນີ້ຂ້ອຍສັ່ງສອນໄດ໋ ສອງຄົນນີ້ໄດ໋ ເປັນແບບນີ້. ສັ່ງສອນບໍ່ພໍ່ໃຫຍ່? ອ້າວ ໄປບໍ່ສັ່ງນັ່ງບໍ່ລາ. ຫາເຈົ້າເປັນຢູ່ກາງຖອກກາງທາງເດ້ ຂ້ອຍຜູ້ເຈົ້າມາຫາຂ້ອຍນີ້ ຂ້ອຍຊິບໍ່ມີຄວາມຕິເມຍເຈົ້າບໍ່? ແມ່ນແລ້ວ. ມັນຕ້ອງເວົ້າກັນຊະກ່ອນ. ໂອ້ຍ ຊິເມືອເດີຕູ້ເດີ ກໍບໍ່ແມ່ນວ່າຂ້ອຍຊິກຸມມ້ຽນນັ້ນ. ກໍເມືອມີກິດທຸລະຈຳເປັນ ໃຜຊິບໍ່ໃຫ້ເມືອ? ເວົ້າ ມີວຽກນັ້ນວຽກນີ້ແຫຼະ ເມືອຊິເປັນຫຍັງ? ອັນນີ້ຄືປິດຄວາມລັບ ເນາະພໍ່ໃຫຍ່. ແນວທີ່ວ່າເມືອນີ້ ຈັກວ່າມີຜູ້ສາວບໍ່ ມືບ່ອນໃດບ່ອນໜຶ່ງບໍ່ຈັກນີ້ ຫຼືວ່າອັນນັ້ນບໍ່ນີ້. ຊຸມນີ້ນະ ມັນບໍ່ແມ່ນໄປອັນນັ້ນໄດ໋ນີ້ໄດ໋ ແນວຜິດອັນ ບໍ່ພໍ່ໃຫຍ່ ຈັກວ່າມີນັດບໍ່ຈັກເນາະ. ອັນນັ້ນແຫຼະ ຈັກວ່າ ໄດ້ມີນັດ. ຖ້າວ່າເມຍບໍ່ເຫັນຜົວເມືອນີ້ ແມ່ນຜູ້ສາວໄປເລີຍເດີ ໃນສອງຄົນອັນນີ້ນະ. ແຈ້ງໄວ້ກ່ອນເນາະ. ແຈ້ງເມຍຊະກ່ອນນີ້ກໍດີ. ຖືວ່າພໍ່ໃຫຍ່ບໍ່ໄດ້ຮັບຜິດຊອບເລີຍເນາະ. ບໍ່ແລ້ວ ບໍ່ຮັບໄດ໋. ໃນສອງຄົນເມືອກີ້ນີ້ບໍ່ຮັບໄດ໋. ຄັນວ່າໜີສັ່ງນັ່ງລານີ້ ຂ້ອຍຮັບ. ເຈົ້າຊິເມືອໃສ ຂ້ອຍກໍຊິຖາມເນື້ອຫຼັກອັກສອນຂ້ອຍກ່ອນແມ່ນບໍ່ ຂ້ອຍຈັ່ງໃຫ້ເມືອ. ເປັນໃດ ມີວຽກຫຍັງ? ຢູ່ໃສດຽວນີ້ ເມືອຮອດໃສ? ແນວນັ້ນໃດ໋. ແຕ່ລະຄົນມານີ້ຂ້ອຍ ແຕ່ວ່າຂ້ອຍຢູ່ເທິງເຮືອນພຸ້ນກໍຍັງຮ້ອງບອກຂ້ອຍ ເມືອເດີຕູ້ເດີ. ບໍ່ເປັນຫຍັງ ເມືອໂລດ. ອັນນີ້ລົດຕິດຈັກໂລດ ປຶ້ນປັບປຶ້ນປັບໄປ ເອົາແລ້ວ. ເຈົ້າວ່າຜູ້ສາວໂທມາບໍ່ຈັກແຫຼະ. ຄັນວ່າຜູ້ສາວໂທມານັ້ນ ສືບໄດ້ໄຕ່ທັນນະ ເອົາຄັກໆເດີ ອັນຜູ້ເປັນເມຍນັ້ນເດີ. ເອົ້າ ແນວນັ້ນບໍ່ພໍ່ໃຫຍ່? ເອົາແລ້ວ ເອົາໂລດເດີ. ເວົ້າແຕ່ຕົກໃຈແທ້ພໍ່ໃຫຍ່. ເອົາໂລດ ໃນສອງຄົນເພິ່ນນີ້ນັ້ນ. ບໍ່ແລ້ວຈະດິ້ນຍຸບລະເມື່ອກີ້ນີ້. ບໍ່ແມ່ນວ່າຊິໃຫ້ດິ້ນເດ້ ພໍກິນຄວາຍກໍກິນໂລດ. ບັດກິນຄວາຍອັນເຂົານັ້ນກໍໂທມາບອກຂ້ອຍແດ່ ຂ້ອຍບອກເຈົ້ານີ້. ໄດ້ຂາໜຶ່ງເນາະພໍ່ໃຫຍ່ເນາະ. ເອົາແລ້ວ ຈັກຂາໜຶ່ງກໍເອົາດອກ. ໂອ້ຍ ເວົ້າໄດ້ເປັນຕາແຊບ ບໍ່ກະບວນອີ່ຫຼີສອງຄົນອັນນີ້ ຕາຍແລ້ວອັນນີ້ ເນາະພໍ່ໃຫຍ່. ແທ້ກໍ ໂອ້ຍ ເມືອເດີຕູ້ເດີ ຂ້ອຍມີວຽກຊັ້ນຊີ້ ໃຜຊິບໍ່ໃຫ້ເມືອເນາະ. ແມ່ນແຫຼະ. ອັນນີ້ລົດປຶບປັບໄປໂລດສອງຄົນ. ເພິ່ນຄິດວ່າເຈົ້າຄາຖ່າຍຄລິບບໍ່ຈັກຕູ້. ຢ້ານມີແນວຜິດແຫຼະນີ້ ຢ້ານ ພໍ່ໃຫຍ່ ເຈົ້າວ່າຄິດວ່າຢ້ານພໍ່ໃຫຍ່ຄາຖ່າຍຄລິບແລ້ວບໍ່ຢາກລົບກວນແລ້ວເມືອເລີຍບໍ່ຈັກ. ອັນນັ້ນແຫຼະຈັ່ງວ່າ ຈັກໜ້ອຍເພິ່ນວ່າ ສອງຄົນນັ້ນ ເວົ້າຢູ່ແລ້ວ ໄປເລີຍຊະ. ຈັກໜ້ອຍນະ ສອງຄົນໝູ່ເຈົ້າຖາມນະ ສອງຄົນນັ້ນໄປໃສວ່າຊັ້ນ. ບອກເຈົ້າວ່າໃດ ຄົງມາບອກຂ້ອຍແລ້ວ ມາລົງຂ້ອຍເນາະ. ເອົາ ເມືອຫາຜູ້ສາວແລ້ວວ່າຊັ້ນ. ອັນນີ້ບ່ອນມັນຜິດຊຸເພິ່ນນັ້ນໃດ ເມຍບັດເບິ່ງຢູ່ແມ່ນບໍ່ ເບິ່ງຄລິບນັ້ນ. ເອົາແລ້ວ ໝູ່ເຈົ້ານີ້ໄປບໍ່ຖືກເດີນີ້ ຕູ້ກ້ອນເວົ້າແລ້ວເດ້ ໝູ່ເຈົ້າໄປຫາຜູ້ສາວ. ເມຍຊີ້ໜ້າຢູ່ເດ້ຫັ້ນນະ ສອງຄົນນັ້ນໃດ. ຢູ່ແລ້ວເນາະ. ຢູ່ແນ່ ແນວໃດກໍຕາມເດີ ເມືອແລ້ວໃຫ້ຖາມຜົວໝູ່ເຈົ້າຄັກໆເດີ. ໃນສອງຄົນເມືອແລ້ວນີ້ເນາະ ບ່າວແພດນ້ອຍກັບບ່າວອັນນັ້ນນະ. ສອງຄົນນີ້ ເມືອແລ້ວຖາມໂລດ ຜົວເຈົ້າໄປບໍ່ຖືກ ຖືກຕ້ອງແລ້ວດຽວນີ້ນະ. ຄັນບໍ່ແມ່ນຜູ້ສາວນະບໍ່ມີດອກ ຢ້ານເມຍຮ້າຍນີ້ ຄັນຊິເມືອຮອດບ້ານແລ້ວກໍດີ ໄປຫາຜູ້ສາວເດ້. ຄົນເຮົານີ້ມັນເປັນຫຍັງ ອັນເຮົາຫຼິ້ນສາວມັນຮ້າຍ ບໍ່ວ່າເມຍ ບໍ່ວ່າຜົວເນາະ. ຄັນເມຍໄປຫຼິ້ນບ່າວນີ້ ຮອດຢາກຕັດຄໍພຸ້ນແຫຼະ ແມ່ນບໍ່ແຫຼະ? ແມ່ນແລ້ວ. ຄັນຮູ້ຈັກນັ້ນ ແມ່ນແລ້ວ. ເຂົາກໍຫວງເຮົາຄືກັນໄດ໋ ເມຍກໍດີ. ໄປຫຼິ້ນສາວນີ້ ປາໂທ້ ມັນໄປດ່າຜູ້ສາວພຸ້ນຫຼາຍຄົນແລ້ວໄດ໋. ເຂົາກໍຫວງກັນບໍ່ພໍ່ໃຫຍ່? ເອົາໂທ້ ໄປດ່າຜູ້ສາວອັນບ່ອນເຮົາໄປຫຼິ້ນນັ້ນ. ໂອ້ ໂອ້ ໂອ້. ເອົາບໍ່ພໍມັນຊິຖືພ້າໄປຟັນອີກແລ້ວບໍ່ ຜູ້ສາວເຮົາຫຼິ້ນ. ມັນບໍ່ເຫັນຮຸ່ງແທ້ໆໃດ໋ ຂອງໂຕນີ້ໃດ໋. ຢ້ານວ່າຜົວໄປຫຼິ້ນ ເມຍຫົວເຕີຫົວເຕີນ ບໍ່ແມ່ນນະເນາະ. ມັນ 100 ໜຶ່ງບໍ່ມີຮອດສອງຄົນດອກ ເປັນແນວນັ້ນ. ຫາກຜູ້ມີກໍມີຢູ່ໃດ໋ ບາງຄົນເນາະແມ່ເນາະ. ຂ້ອຍຍັງຍິນຢູ່ເດ້ ຂ້ອຍເບິ່ງໃນຄລິບນີ້ ແຕ່ງຮອດເມຍໃຫ້ຜົວກໍມີຢູ່ໃດ໋. ກໍບໍ່ໄດ້ຄິດຄຽດຊັງກັບຜົວນີ້ ມັນຜົວຢາກໄດ້ແລ້ວແຕ່ງໃຫ້ ມີຢູ່ໃດ໋. ໂອ້. ຂ້ອຍເຫັນແລ້ວ ໂອ້ ຂ້ອຍວ່າດີອີ່ຫຼີ ອັນຜູ້ນັ້ນນັ້ນ. ຜູ້ນີ້ເປັນເມຍນ້ອຍເມຍໃຫຍ່ເນາະພໍ່ໃຫຍ່ເນາະ. ຖືວ່າເປັນເມຍນ້ອຍເມຍໃຫຍ່ ລາວແຕ່ງເມຍໃຫ້ຜົວ.